ມື້ນີ້ຊິພາຫາດັກແດ້. ສະບາຍດີເດີພໍ່ແມ່ພີ່ນ້ອງ. ຢຽບນາງຟ້າ. ອີຫຍັງກໍມີ ເດ້ ມັນເປັນດັກແດ້ແລ້ວມັນຊິມາເປັນດັກແດ້ ເບິ່ງໆ ມັນຊິເປັນນາງຟ້າທີ່ສວຍງາມ. ໂອ້ ນ້ອງຈອຍເດີ ຢູ່ເທິງຕົ້ນໄມ້. ໂອ້ ສະບາຍດີ. ນ້ອງຈອຍຂຶ້ນໄປເອົາດັກແດ້ພີ່ນ້ອງເອີຍ. ດັກແດ້ບົ້ງຂະໜຶບ ອາຍ ຟັງແຕ່ຊິ ດັກແດ້ບົ້ງຂະໜຶບ. ເອົາບໍ່ໂຕມັນຊິເອົາໃຫ້ເບິ່ງ. ໂອ້ຍ ຢ່າເດ້. ບໍ່ ເອົາໂຕດັກແດ້. ບໍ່ ກໍລຽວວ່າຊິເອົາບົ້ງໃຫ້ ບໍ່ເອົາໄດ້. ເອົາ ຈັບບົ້ງມາ ເຫັນບໍ່ ເອື້ອຍຂ້ອຍເອົາ ໂຕດັກແດ້ ໂຕຂຽວໆນະພີ່ນ້ອງ. ໂຕຂຽວໆນີ້ກິນແຊບໆ ເຫັນນີ້ ໂຕຂຽວໆກິນແຊບໆ. ມຶງຊິຕ່ອຍລົງມາໃຫ້ພີ່ນ້ອງເບິ່ງນຳກ່ອນ. ມາພີ່ ອັນນັ້ນນ້ອງແພນ ລູກຂຶ້ນມານຳອີກເດ້. ໃນໃສໄດ້ຈັກໂຕແຫຼະ? ເບິ່ງນ້ອງແພນ ແມ່ຊິຕ່ອຍໃຫ້ເລັວໆ. ມັນຕ້ອງໄປຫາຕົ້ນໄມ້ອີກ ສ່ວນມາກມັນກໍຢາກໄປແຫຼະນີ້. ເບິ່ງມີ ຄາແຕ່ຫຼິ້ນປີໃໝ່ຫຼາຍໂພດ ຈົນລືມ. ຈົນລືມແມງດັກແດ້. ໂອ້ ນ້ອງຈອຍຂຶ້ນນະ. ໂອ້ຍ ຢ່າທຳຢ່າງນັ້ນ. ເບິ່ງ ຊິເກາະເອົາຕົ້ນຮ່ວງໂຕນີ້ ນີ້ໆ ໄດ້ແລ້ວ ໄດ້ແລ້ວ ນີ້ໂຕມັນດົກພີ່ນ້ອງ. ເດ້ ນີ້ໂຕຂຽວໆ ແມງດັກແດ້ໂຕຂຽວໆເນີ້ຍ. ບົ້ງຂະໜິບລະເນີ້ຍ ສາວລາຢ້ານ ຄັນໂຕເປັນໂຕບົ້ງນະ ຄັນດັກແດ້ນະ ພໍເກັບໄດ້ພີ່ນ້ອງ ກິນນຳ ດັກແດ້ນະກິນ ແຕ່ເປັນບົ້ງຂະໜຶບນັ້ນ ເອົ້າ ໝີ ເກັບລູກ ໝີພູ ໝີພູ ເຈົ້າເກາະບໍ່ໄດ້ ດຽວແມ່ເກາະໃຫ້ ເອົາເກັບໄດ້ໄໝ? ນີ້ ມີສີ່ໂຕພີ່ນ້ອງ. ໜຶ່ງ ສອງ ສາມ ສີ່ ແມ່ນບໍ່? ນັບເປັນພາສາອັງກິດດູ. One, two, three, four. One, two, three, four. ແມ່ນບໍ່? ແມ່ນ. Five, five, two, three. ແມ່ນບໍ່ມີ? ພີ່ນ້ອງ ມັນຈັກກະນຽມມືຂ້ອຍພີ່ນ້ອງເອີຍ. ໃນໃສ ໃຫ້ເບິ່ງດູ. ໃນໃສມັນດັກຂີ້ນຽມນະ ມັນບໍ່ຕີງຊ້ຳ. ຈອງເອົາອີກ ຈອງເອົາອີກ ເອີ ມັນມີອີກສອງໂຕ. ອຶບ ມາ ເປັນຫ້າ ເດ້ນີ້ ເປັນສອງ ເດີ ມີສອງກໍໄດ້. ມີໂຕຂຽວໆ ພີ່ນ້ອງ ດັກແດ້ໂຕນີ້ມັນໄປແລ້ວ ໂຕນີ້ມັນອອກເປັນແມງກະເບືອແລ້ວ. ໂດຍ ມັນອອກຂ້າມ ໄດ້ຕິແພນດ້າ. ເບິ່ງ ນີ້ເດ້ນີ້ພີ່ນ້ອງ ຢື້ເອົາ ຢື້ເອົາ ນີ້ ເອົາດັກແດ້ ນີ້ຢູ່ພໍໄດ້ເກັບ ເຮົາກໍເພິ່ງຈະມາ ມັນກໍໄປນຳແດ່ແລ້ວ ຫາທີ່ຊ່າງໄວ້ເຖົ້າ. ໄດ້ບໍ່? ເບິ່ງ ໄປສ່ອງເບິ່ງ ລາວມາແຕ່ແຍ່ໄຂ່ມົດແດງ ແລກໆ ກັນເຫັນມັນບໍ່ຫຼາຍນະ. ເອີ ອັນນັ້ນເອົາໃສ່ກະຕິກບໍ່? ໂອ້ ໃສ່ກະຕິກ ແຍ່ໃສ່ກະຕິກພີ່ນ້ອງ. ນີ້ນ້ອງຈອຍ ພໍໄດ້ເລັມ ແມ່ນ. ໂອ້ ນ້ອງຈອຍກະ ສຳລັບຕົ້ນນີ້ພີ່ນ້ອງເອີຍ ໄດ້ກຳໜຶ່ງ ໄດ້ກຳໜຶ່ງ. ຢ່າຂູ່ມັນ ມັນຊິແຕກເນາະ. ຮ້ອນ ຮ້ອນ ບໍລິເວນນີ້ກະຮ້ອນຂະໜາດ. ນີ້ເດ້ ມັນ ຊິອອກໄປເມືອນາ ແມງກະເບືອ. ນີ້ ນີ້ ນີ້ໃຄແຕ່ມີຮົ່ມໂພ ມີຕົ້ນຄູນ ເບິ່ງ ຊິຖ່າຍໃຫ້ເບິ່ງຕົ້ນຄູນ. ໃກ້ຊິເປັນແມງກະເບືອກໍມີ. ຮະ ຕົ້ນຄູນນີ້ ມັນກໍຍັງຂຶ້ນ. ໂອ້ຍ ໂອ້ຍ ເປັນຫຍັງມີ ມັນຮ້ອນແດດພີ່ນ້ອງເອີຍ. ພຸ້ນ ຖຽງນາສາວລາວນະພຸ້ນ ໄກໆພຸ້ນ. ມື້ແລງຊິພາຂຶ້ນໄປເບິ່ງ. ໂຕນີ້ກໍ ເດ້ນີ້ ໄດ້ດັກແດ້ໂຕໜຶ່ງ. ໃຊ່ແຫຼະ ເດ້ນີ້ ດັກແດ້ພີ່ນ້ອງ ດັກແດ້ໂຕໜຶ່ງ. ຫາກຕົວແມ່ມັນຫຼາຍຫຼາຍ ເອີຍ ໂອ້ຍ ບັກນາວແຕກນຳເດ້. ນີ້ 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 ອັນນີ້ດັກແດ້ນີ້ ນີ້ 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 ນີ້ດັກແດ້ ນີ້ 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 ໄດ້ສອງໂຕລະມີ ອາມີອະ ເອີຍ ໂອ້ຍ ເຫັນແມ່ມັນແຫຼະ ບັກນາວແຕກເດ້. ອ້າ ມີ ອຸ້ຍ ເບິ່ງດູນີ້ນະ ນະແມ່ມັນ ອຸ້ຍ ມັນເປັນໂຕ ມັນລົມພັດ ມັນລົງຕົວນະ. ມັນຢູ່ຈັບ ວ້າຍ ຕາຍ ຕາຍ ໂອ້ຍ ມາເອົາແດ່ ໂຕນີ້ມັນຢູ່ໃກ້ແມ່ມັນນະ ກຳລັງຊ້ອນມືເຂົ້າໄປ ເພິ່ນວ່າ ອຸ້ຍ ແມ່ມັນນີ້ ນີ້ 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 ອັນນີ້ໃສ່ແມ່ມັນ ແມ່ມັນຢູ່ ນີ້ ເອີຍ ມັນເປັນແລ້ວນີ້ ອີກທິດໜ້າກໍເກັບໄດ້ນີ້. ໂອ້ຍ ຢ່າເດ້ ຢ່າເດ້ ສອງສາມມື້ ຢ່າເດ້. ແຕ່ສະອອງນະ ລາວເອົາໃສ່ໄດ້ ລາວມາເກັບ. ໂອ້ຍ ກໍຢ່າສະອອງເດ້. ໂອ້ຍ ນີ້ນະ. ເອີ ກຳລັງເປັນນີ້ ໂຕໃຫຍ່ໄດ໋ເດ່. ນີ້ ນີ້ ນີ້ເດີພີ່ນ້ອງ ນີ້ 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 ສອງໂຕ ສາມ ສາມໂຕ. ແມ່ມັນ ເວີຍ ແມ່ ເອົາໄວໆ ເອົາໄວໆ ໂອ້ຍ ນີ້ ນີ້ ນີ້ແມ່ມັນ ໂອ້ຍ ແມ່ມັນງ່ອຍ ແມ່ມັນງ່ອຍກັບດັກແດ້ ເຮີ້ຍ ເຮີ້ຍ ບັກນາວແຕກເດ້ອີຫຼອຍເອີຍ ໂອ້ຍ ບໍ່ຢ້ານມື້ນີ້ນະ. ນ້ອງຈອຍມັນບໍ່ຢ້ານນີ້ນ້ອງເອີຍ. ບາງທີເຮົາກໍຕົກໃຈໄປນຳ. ໂອ້ຍ ບໍ່ໄດ້ເອົານຳໃດ ໂອ້ຍ ແມ່ມັນນີ້ເວີຍ ເນີຍພີ່ນ້ອງເອີຍ ເບິ່ງດູແມ່ໂຕປຸດໂຕໂປ ໂຕຂຽວໆ ງົວໂປໂປນີ້ພີ່ນ້ອງເອີຍ ນີ້ ຖ່າຍເຂົ້າໄປກໍບັກນາວແຕກນຳເດ້. ເຫັນບໍ່ ເຫັນບໍ່ ລູກມັນກິນໄປ. ໂອ້ ນະ ເດ້ນະ ໂຕຂຽວໆ ສັງເກດດີໆເດີພີ່ນ້ອງ ນີ້ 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 ໂຕຂຽວໆ ອ່ອນໆ ນີ້ເວີຍ ເອີຍ ເອີ ຢູ່ໃນຕົ້ນສັງພີ່ນ້ອງເອີຍ. ໂຕມັນຊິໃຫຍ່ກວ່າຢູ່ຕົ້ນຄູນໜ້ອຍໜຶ່ງ. ເອີ ເອົາ ຢູ່ຕົ້ນຄູນມັນເປັນບົ້ງຂະໜຶບ ອັນນີ້ມັນເປັນບົ້ງຂະເຫຼັ້ນນ້ອຍ. ຈະບົ້ງຫຍັງບໍ່ຮູ້ໂລດ ແຕ່ວ່າແຊບຄືກັນ. ໂອ້ຍ ມັນລົງມາຕາມຕົ້ນນ້ອຍໆ ອັນນີ້ຢູ່ບໍ່ເນາະ. ຊິເຫັນບໍ່ລະລ່ະພຸ້ນ ນັ້ນ ເຫັນບໍ່ ເມື່ອຍນີ້ບໍ່ເຫັນເລີຍເດ້ ເອື້ອຍກໍບໍ່ເຫັນຄືກັນ. ລົມມັນພັດລົງມາຢ້ານ ພຸ້ນນະ ພຸ້ນນະ ແມ່ມັນເວີຍ ແມ່ມັນເປັນງ່ອຍ ເອີຍ ມັນຊິໂດດກ່ຽວຄໍ. ໄປເບິ່ງໄປນຳຢ້ານ. ນີ້ໄດ້ອີກແລ້ວພີ່ນ້ອງ ສອງໂຕ ສອງໂຕ ນີ້ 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 ເກັບເອົາ. ເດ້ ຢູ່ເທິງຫົວນະມີແມ່ບໍ່? ໂອ້ຍ ເອົາອີກແລ້ວ ແມ່ມັນນີ້ ເດ້ນະ ລອຍ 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 ໂອ້ຍ ເດ້ນະ ເດ້ນະ ນັ້ນ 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 ມັນມີແມ່ມັນນຳ ມັນມີດັກແດ້ນຳ ນັ້ນ ນັ້ນ ອຸ້ຍ. ເອົາໄມ້ຄັນກອມາດູ. ເອົາ ຢ່າໃກ້ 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 ໃຫ້ນ້ອງຈອຍໃກ້ຄົນດຽວ. ນີ້ບໍ່? ອຸ້ຍ ມີແມງຊ້າງນຳ. ອ້າວ ແມງຫຍັງກໍເອົາ ນີ້ລອຍ ນີ້ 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 ສອງສາມໂຕນີ້. ອໍ ມັນເປັນໂຕສີນັ້ນ. ເອີ ອີນາງ ເອົາໄມ້ຄັນກອມາໃຫ້ເອື້ອຍຈອຍເລັວໆ. ນີ້ບໍ່? ເອີ ແມ່ນນີ້. ເອົາ ມີແຕ່ເຫັນໂຕດຽວ. ນີ້ເດ້ ນີ້ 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 ໂຕນີ້ກະ ນີ້ມັນຍັງມີແມ່ມັນເດ້ນະ ຢູ່ໂຕດຳໆນະກະແມ່ນເດ້ ນັ້ນໆໆ. ເຫັນແລ້ວ ດຽວແປັບໜຶ່ງ ດຽວເອົາມາ. ນີ້ໂຕສີໝອກໆແບບນີ້ກະມີເດີພີ່ນ້ອງເດ້ ນ້ອງຈອຍຈັບ ເລັວໆ ມັນໃກ້ ມັນໃກ້ມີ ພີ່ໂຕບົກນຳ ກິນໄດ້ພີ່ນ້ອງເອີຍ ກິນດັກແດ້ໄດ້ ຫາກບໍ່ ຫາກຢ້ານບົກມັນໄດ໋. ເຈົ້ານີ້ ນີ້ກຳລັງຊິເປັນນີ້ ເຫັນບໍ່ນີ້ ບໍ່ ເຮີ້ຍ ບໍ່ມີໃຜໄຫວ ບົກ ບົກ. ເຮີ້ຍ ມັນກຳລັງຊິເປັນບໍ່ຫັ້ນນະ ເຮີ້ຍ ນັ້ນໆໆ ກຳລັງງໍ ອຸ້ຍ ນີ້ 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 ເອີ ມາເກັບໄດ້ເລີຍ ອີກມື້ອື່ນມື້ຮືໄດ້ນີ້. ມື້ອື່ນມື້ຮືມາເກັບໄດ້ພີ່ນ້ອງ. ມາເກັບໃໝ່ເດ້. ໂອ້ ເດ້ ໂຕໃຫຍ່ ໂຕໃຫຍ່ກວ່າເດ້ ໂຕໃຫຍ່ກວ່າດ້ວງຄູນ. ປຽບທຽບ ດ້ວງຄູນມັນ ເດ້ ມັນຊິເປັນບົ້ງຂະໜິບພີ່ນ້ອງເອີຍ ນີ້ ແດດ ດ້ວງຄູນມັນຊິເປັນບົ້ງຂະໜຶບ ອັນນີ້ມັນຊິເປັນບົ້ງກະເລັນນ້ອຍ. ແມ່ນ ໃຫ້ເອື້ອຍຈອຍ. ບໍ່ ເອື້ອຍໄດ້ແລ້ວລະ. ໂອ້ຍ ນ້ອງຈອຍບໍ່ຢ້ານບົ້ງ ໄດ້ຢູ່ດອກ. ນີ້ ໃສ ອັນນີ້ແມ່ ເທິງຫົວນີ້. ໂອ້ຍ ເອື້ອຍຄືບໍ່ ເອີ ນີ້ບໍ່ ອັນນີ້ບໍ່ ເອົາ ເອົາ ສອງໂຕ. ໂອ້ ຫາກມັນຈັບກະເປັນຕາສຽວຢູ່ໄດ໋ແມ່ ມັນ ນີ້ ບ້ອງຕອນເຈົ້າຢ້ານນະ. ໂອ້ຍ ຢ່າໄປໃກ້ລູກ ແມ່ບໍ່ໃກ້. ຊອມເບິ່ງເອື້ອຍຈອຍ ຊອມເບິ່ງເອື້ອຍຈອຍກັບເອື້ອຍແພນ. ເອື້ອຍແພນກໍບໍ່ຢ້ານຄືກັນ ເອື້ອຍແພນກໍບໍ່ຢ້ານ. ຈັບເຂົ້າປາກ. ໂອ້ຍ ແພນດ້າຢ່າເກີນ ນີ້ພີ່ນ້ອງ ນີ້ ນີ້ ຈັບ ນີ້ ນີ້ມັນກຳລັງຊິເປັນໂຕດັກແດ້ນີ້ ມັນເກາະຢູ່. ເລີ່ມມີແນວເຂົ້າຕາແລ້ວເດ້ບັດນີ້. ໂອ້ຍ ນີ້ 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 ນີ້. ໂອ້ຍ ມັນສີດຳ ນີ້ ບໍ່ຢາກເຫັນ ນີ້ ມັນເປັນດັກແດ້ໂຕນີ້ ສີດຳແລ້ວບໍ່ຢາກເຫັນ. ນີ້ ນີ້ ມັນ ເອົາໄດ້ບໍ່? ໂອ້ຍ ເອົາຄວາມສູງ ຄວາມສູງ ມາມີ ໄປວາງ ນີ້ ມາ ດັກແດ້ເຈົ້າ. ອ່ະ ວາງ ດັກແດ້ ບົ້ງໃຫ້ຕີ. ເຮີ້ຍ ບົ້ງແພນດ້າ ໃນໄຊມັນກຳລັງຊິເປັນ ມັນກຳລັງຊິເປັນ ເຮີ້ຍ. ຢ່າ ເຮົາຕ້ອງໄປລ່າກົກຄູນຕໍ່ ໄປ ໄປກົກຄູນຕໍ່ເຮົາ. ນີ້ ນີ້ ສີນີ້ກໍສວຍ. ອ່າ ຄັກເດ້ແນວນີ້ຫະ ຄັກເດ້. ໂອ້ຍ ຮ້ອນແດດແຮງພີ່ນ້ອງເອີຍ. ຕົ້ນໝາກສັງພີ່ນ້ອງເອີຍ ໃຜບໍ່ເຄີຍເຫັນຕົ້ນໝາກສັງ ໝາກມັນຊິປຸ້ມໆເລີຍ. ຕົ້ນໝາກສັງ ບໍ່ຮູ້ວ່າບ້ານພີ່ນ້ອງຈັກຊິຮ້ອງຕົ້ນໝາກອີ່ຫຍັງດອກ. ນາກໍເປັນພີ່ນ້ອງເອີຍ ມັນຍັງໝາກນ້ອຍຢູ່. ທີ່ສາວລາວໄປເອົາດັກແດ້ໂຕມີບົ້ງກະເລັນນ້ອຍນະ ກໍຕົ້ນໝາກສັງນີ້ແຫຼະ. ຕົ້ນໝາກສັງຢູ່ບ້ານ ຢູ່ນາສາວລາວ ຫຼາຍໆ ພີ່ນ້ອງເອີຍ. ອັນນີ້ກົກໄຮຢູ່ໃນຕຳນານ ກົກໄຮໃຫຍ່. ໂອ້ ເຂົ້າໄປຢູ່ແລ້ວເຢັນ ປັກຊຸມ ເຢັນພີ່ນ້ອງເອີຍ. ເກີດມາສາວລາວກໍເຄີຍເຫັນໂລດດອກຕົ້ນໄຮນີ້ກະ ຄິດເຖິງຄາວແຕ່ກີ້ ພໍ່ໃຫຍ່ລາວເຂົ້າໄປສານ ຈັກຕອກ ສານສຸ້ມ ສານຄອກໄກ່ ສານຂ້ອງ ສານແຫ ສານອີ່ຫຍັງລາວ ສານກະບຸງ ສານກະຕ່າ. ກົກໄຮ ກົກໄຮໃຫຍ່ ເຢັນ ເຢັນພີ່ນ້ອງເອີຍ. ກົກໄຮ 500 ປີ ກົກໃຫຍ່ ໄຮໃຫຍ່ 500 ປີ. ໂອ້ຍ ເຂົ້າມາເໜືອຍຈິນເລີຍ. ຕະກີ້ສາວລາວກໍຂຶ້ນໄດ໋ພີ່ນ້ອງເອີຍ ຂຶ້ນໄປຫຼິ້ນດື້ ຂຶ້ນຫຼິ້ນ ຫຼິ້ນໝາກຂີ້ນອນ ຢູ່ຕາມຮົ່ມໄມ້. ສຽງນົກຫຍັງເນາະ ໝາກຕະໄກ້ ມີໝາກຕະໄກ້ບໍ່ຈັກ. ໂອ້ຍ ພາໄປເບິ່ງໝາກຕະໄກ້ກ່ອນ. ນົກໜູມັນມາກິນໝາກໄຮພີ່ນ້ອງເອີຍນີ້ ໝາກໄຮ ໝາກໄຮກຳລັງຊິສຸກ ກຳລັງຊິເຫີມນີ້ ມັນກຳລັງຊິສຸກນີ້ ກຳລັງເຫີມ. ນົກໜູປູປີກມັນມາກິນ. ມາເບິ່ງໝາກຕະໄກ້ພີ່ນ້ອງ ໃຜເຄີຍກິນໝາກຕະໄກ້ນະ? ກິນໄດ້ບໍ່ແມ່? ກິນໄດ້ ຄັນໃຜຢາກກິນ. ຫາໝາກຕະໄກ້ພີ່ນ້ອງເອີຍ ສຸກຮຸ່ງ. ໂອ້ ມີແຕ່ໝາກຕະໄກ້ ສາວວັນນາເອີຍ ມີແຕ່ໝາກຕະໄກ້ ໝາກຫວ້າ ດຽວພາລົງໄປເບິ່ງນະ ໝາກຕະໄກ້ ໃຜຢາກກິນກໍໄດ້. ນ້ອງບໍ່ຫວານ ກິນຢູ່ ແຕ່ຄາວຍັງນ້ອຍ ກິນຢູ່ ງາມໆ ດົກຢູ່ ໝາກຕະໄກ້ ສຸກແດງຮຸ່ງຢູ່. ຫາກບ້ານພີ່ນ້ອງຈັກຊິຮ້ອງວ່າໝາກອີ່ຫຍັງແຫຼະ ຫາກບ້ານຂອງສາວລາວນີ້ ຂອງສາວລາວນີ້ຮ້ອງໝາກຕະໄກ້ພີ່ນ້ອງເອີຍ. ນີ້ ສຸກຮຸ່ງຢູ່ ນົກໜູປູປີກມາກິນແຊວໆ. ດົກພີ່ນ້ອງເອີຍ ໝາກຕະໄກ້ນະ. ຫວານ ອັນນີ້ມັນຫວານ. ຜູ້ຖຽງຂອງສາວລາວ ຖຽງ ມ້າງພາມັນອອກເບິດ ຖຽງນາ. ອັນນັ້ນກໍກອກຢູ່ໃນຂ້າງ ເຮັດຮົ້ວນ້ອຍໄວ້. ຫັ້ນເຟືອງອັນນະ ຄອກເຟືອງ ມີໝາກກັນຖອກກັນຖິນ ຂອງກິນຄົບສູດຢູ່ທາງໜ້າກະ. ປະ ນີ້ ໝາກໄຮກະດົກອີ່ຫຼີ. ໂອ້ ກິນບໍ່? ບໍ່. ກິນບໍ່? ພຸ້ນນະ ພຸ້ນ ໝາກໄຮກະດົກອີ່ຫຼີພຸ້ນ. ໂອ້ຍ ມາພັກຮົ່ມ ມາພັກຜ່ອນຮົ່ມເຢັນໆເດີພີ່ນ້ອງເດີ. ເນີ້ຍ ມີໝາກພະລານຫີນນຳ. ກິນໄດ້ຢູ່ ມັນໃຜຢາກກິນ. ໂອ້ຍ ຮ້ອນ ຮ້ອນ. ມາເຊົາຮົ່ມເຢັນໆເດີພີ່ນ້ອງເດີ. ຮ້ອງນະແມ່ແພນດ້າ ເຊົາຮົ່ມເຢັນໆເດີ. ມາເຊົາຮົ່ມເຢັນໆນຳກັນເດີ. ໂອ້ຍ ແບບບໍ່ມີຊີວິດ. ຮ້ອນ ຮ້ອນແຮງ ບໍ່ມີແຮງເລີຍ. ແຮງໄປໃສເບິດ? ໂອ້ຍ ຮົ່ມໄຮໃຫຍ່ ຫຍັງເລີຍ. ເຂົ້າມາລະເຢັນໆ ພີ່ນ້ອງເອີຍ. ກິນແບບໃດນະ? ບໍ່ເຄີຍກິນຈັກເທື່ອ. ນັ້ນນະ ໝາກຕະໄຄນີ້. ແມ່ນ ບໍ່ເຄີຍກິນໃດ. ແກະກິນ ເອົາມາໃຫ້ເບິ່ງດູ ບົ້ງໂຕນະ ດັກແດ້ໂຕນະ ມີ. ນີ້ ດັກແດ້ຂອງໝີພູ ໃນຕົ້ນ ໃນຕົ້ນອັນນ່າ ຄູນອັນນີ້ ມັນເປັນບົ້ງກະໜີບ ສີຂຽວໆ ພີ່ນ້ອງເອີຍ. ຖ້າໂຕໃຫຍ່ໆນັ້ນ ມັນເປັນບົ້ງ ບົ້ງກະເລັນນ້ອຍ. ເອົາມາເບິ່ງແດ່ໂຕນັ້ນກະ ເອົາມາໃຫ້ເບິ່ງແດ່. ສີດຳ ສີໄຂ່ກະມີ. ໂຕນີ້ ໂຕນີ້ເປັນບົ້ງກະ ນີ້ ດັກແດ້ບົ້ງກະເລັນໂຕນີ້. ນີ້ ດັກແດ້ບົ້ງກະເລັນ. ນີ້ ສີ ມັນມີສີແຕ່ຫຼາກສີໂຕນີ້. ກິນບໍ່ແມ່? ກິນຫຍັງ?